ບໍ່ຄິດບໍ່ຝັນ ບໍ່ໜ້າເຊື່ອວ່າມີມື້ໃດມື້ໜຶ່ງ ຂ້ອຍຈະໄດ້ສັ່ງຊື້ຕົ້ນໃບອີເລີດຈາກອອນລາຍມາປູກເອງ. ຈາກທີ່ຢູ່ລາວຢູ່ບ້ານຕົວເອງແຕ່ກີ້ຫັ້ນນະ ຫຼາຍແທ້ຫຼາຍວ່າ ປູກໜ້ອຍດຽວກໍຕິດລະລາມໄປເອົາແທ້ເອົາວ່າ. ຕັດພາບມາທີ່ຕອນນີ້ ດຽວນີ້ຫັ້ນນະ ຢູ່ຈີນ ຢາກໄດ້ອັນໃດ ຢາກປູກອັນໃດກໍໄດ້ຊື້ໄດ້ສັ່ງຈາກອອນລາຍມາປູກເບິດ ແລະຍັງສ່ຽງອີກໄດ໋ວ່າຍັງຈະປູກໄດ້ຫຼືບໍ່ ຫຼືວ່າບໍ່ໄດ້. ທີ່ຮູ້ໆກັນເລີຍວ່າອາກາດບ້ານເຂົາກັບອາກາດບ້ານເຮົາ ແລ້ວກໍດິນບ້ານເຂົາ ດິນບ້ານເຮົາ ມັນມີຄວາມແຕກຕ່າງກັນ. ຢູ່ບ້ານເຂົາກໍຈະປູກຕົ້ນໄມ້ຜັກພືດອີກແບບ ບ້ານເຮົາກໍຈະປູກອີກແບບຊີ້ນະ. ເບິ່ງຕົ້ນຜັກອີເລີດທີ່ຂ້ອຍສັ່ງ ໄດ້ສ່ຳນີ້ໜຶ່ງກໍ 10 ປາຍຕົ້ນ 10 ປາຍຢວນພຸ້ນກໍນີ້ນະ 40 ປາຍພັນກີບ ຄັນວ່າໄລ່ເງິນລາວກໍໄດ້. ບາດຢູ່ລາວຫັ້ນນະ ຢູ່ຕາມຄຳນ້ຳຄຳຫ້ວຍຫຼາຍແທ້ຫຼາຍວ່າ ກິນກໍກິນນຳບໍ່ລົ້ນ ວ່າມາແລ້ວກໍຄິດຮອດບ້ານ. ຫຼັງຈາກນັ້ນແມ່ຍ່າກໍເອົາມາປູກຢູ່ຫຼັງບ້ານ ອັນນີ້ຫັ້ນແມ່ນດິນຫຼັງບ້ານ ໄຄແຕ່ວ່າດິນຢາກຊຸ່ມໆໜ້ອຍໜຶ່ງ ແລ້ວແມ່ຍ່າກໍຍັງປູກຜັກບົ້ງອີກ. ຜັກບົ້ງນີ້ນະ ບາດມັນໃຫຍ່ຂຶ້ນມາງາມກໍ ຜັກອີເລີດກໍປູກຄຣີມໆນີ້ລະ ຄັນວ່າປູກໄກນ້ຳກໍຢ້ານມັນຕາຍ ເພາະວ່າມັນມັກຄວາມຊຸ່ມຊື່ນເດ້. ຕອນນີ້ກໍໄດ້ແຕ່ພາວະນາຂໍໃຫ້ຕົ້ນຜັກອີເລີດຫັ້ນປູກຕິດປູກລອດເດ້ເຖາະ.